ອັນນີ້ເປັນທາງມາຈາກຈຸດຊົມວິວ ເຮົາຊິລົງໄປທາງລ່າງເປັນຫ້ອງໂຖງ. ແຖວທີ່ເຮົາເຫັນນີ້ກໍຈະເປັນຫີນງອກ ຫີນຍ້ອຍ ເບິ່ງງາມໆ ເອົານະ ຈະເປັນຫ້ອງໂຖງສູງໆ ທີ່ແສງສີຂາວອອກໝ່ອນໆນີ້ຈະເປັນແສງສະທ້ອນກັບເຂົ້າມາໃນຖ້ຳເນາະ. ຕອນນີ້ເຮົາລົງມາຮອດຂ້າງລ່າງແລ້ວເດ້ນີ້ ຈະເປັນຈັ່ງຊີ້ແຫຼະພີ່ນ້ອງ. ເຮົາຈະຍ່າງອອກຈາກຫ້ອງໂຖງໃຫຍ່ໄປອີກຫ້ອງໂຖງໜຶ່ງເນາະ ເພາະວ່າໃນຖ້ຳນີ້ຈະບໍ່ຄ່ອຍມີຫີນງອກຫີນຍ້ອຍຫຼາຍຄືກັບຖ້ຳປາເສື່ອມເນາະ ມັນຈະຄົນລະແບບກັນພີ່ນ້ອງ. ຕົວນີ້ກໍງາມໄປຄົນລະແບບ. ອີກຫ້ອງໂຖງໜຶ່ງເນາະ ຈະເປັນແບບນີ້ເລີຍ. ຫ້ອງນີ້ຈະມີຫີນງອກຫີນຍ້ອຍ ງາມຢູ່ເດ້ ງາມ ແຕ່ກະມີເອກະລັກຂອງແຕ່ລະຖ້ຳຈະບໍ່ຄືກັນ. ງາມໆ ເບິ່ງນຳກັນ. ຄົນຖ່າຍກໍຍົກສູງໆເດ້. ຂ້າງໃນໂຖງໃຫຍ່ເພິ່ນຊິເຮັດເປັນບັນໄດເດີພີ່ນ້ອງ, ບັນໄດຂຶ້ນບັນໄດລົງ ເຮັດເປັນທາງຍ່າງໃຫ້ນັກທ່ອງທ່ຽວໄດ້ຍ່າງສະດວກສະບາຍ. ງາມເດ້. ໃນຖ້ຳງຽບໆ ບໍ່ມີຄົນ ບໍ່ຄ່ອຍມີນັກທ່ອງທ່ຽວປານໃດຖ້ຳນີ້. ບໍ່ຄືຖ້ຳປາເສື່ອມ ນັກທ່ອງທ່ຽວຫຼາຍຖ້ຳນັ້ນນະ. ນີ້ເປັນບັນໄດຍ່າງຂຶ້ນ ເຫັນບໍ່ນີ້? ຈະເປັນແບບນີ້ລະ. ອັນນີ້ໜ້າຈະເປັນຫ້ອງໂຖງໃຫຍ່ພີ່ນ້ອງ ເບິ່ງພຸ້ນນະ ເພິ່ນເຮັດເປັນຊັ້ນເປັນລືບເລີຍນະ ງາມໆ ໃຫຍ່ອີ່ຫຼີ ສູງອີ່ຫຼີຫ້ອງນີ້ນະ. ກໍຈະມີບັນໄດຂຶ້ນບັນໄດລົງເດ້ ເຮົາຊິຊູມມາໃຫ້ເບິ່ງ. ເດ້ ເດ້ ເພິ່ນເຮັດເປັນບັນໄດແບບນີ້ລະ ເຮັດເປັນທາງຂຶ້ນທາງລົງ ງາມເດ້. ຖ່າຍລວມໆກໍຈະຢູ່ປະມານນີ້. ນີ້ ຂ້າງລ່າງຈະເປັນນ້ຳເດ້ ນີ້. Ja, heel erg groot. Kijk, ເບິ່ງນຳກັນ ງາມໆ ເບິ່ງໄປນຳ ຢ້ານກ້າວບັນໄດຜິດຂັ້ນ. ງາມເດ້. ຖ້ຳນີ້ຢູ່ເມືອງທ່າແຂກ ແຂວງຄຳມ່ວນເດີພີ່ນ້ອງ. ເຮົາຊິພາລົງໄປເບິ່ງແຕ່ລະຈຸດ ແຕ່ລະມຸມ ແຕ່ລະໝ່ອງ ກະເພິ່ນກໍຈະຕິດໄຟແສງສີໃສ່ ເປັນສີແດງ ສີຟ້າ ສີເຫຼືອງໃສ່ເດີພີ່ນ້ອງ ໃຫ້ມີຫຼາກຫຼາຍສີ ສີສັນຈະໄດ້ງົດງາມວ່າຊັ້ນ. ງາມເດ້ ງາມໆ. ທາງພຸ້ນກໍຈະເປັນໝ່ອງຈຸດຊົມວິວ ເບິ່ງນ້ຳ ເບິ່ງຊົງນັ້ນເດ້. ລຸ່ມລົງໄປຈະເປັນນ້ຳເນາະ. ນີ້ ເບິ່ງທາງເທິງເພດານຖ້ຳພີ່ນ້ອງ ງາມໆນະ. ເຮົາຊິຊູມມາໃຫ້ເບິ່ງ. ຈະເປັນແບບນີ້ທັງເພດານຖ້ຳ ເພາະວ່າຫີນທາງພຸ້ນເປັນທາງອອກ ທີ່ເຮົາຫຼຽວເຫັນເປັນໄຟສະຫວ່າງໄປທາງນອກ ນັ້ນຄືທາງອອກ. ຈະມີບັນໄດລົງໄປຂ້າງລ່າງ ເຫັນບໍ່? ນີ້ ຈະມີບັນໄດລົງແບບນີ້. ກໍງາມ ງາມຄືກັນ ເປັນຄົນລະແບບເນາະ. ເບິ່ງນະ ຄັກໆ. ຊູມເຂົ້າມາອີກໜ້ອຍໜຶ່ງ ເຮັດນ້ອຍລົງໜ້ອຍໜຶ່ງ ງາມ. ມີແມ່ນ້ຳເດ້ພີ່ນ້ອງ ນ້ຳບັກກວ້າງນະ ຕ້ອງມີເຮືອຂ້າມໄປຝັ່ງນັ້ນເດ້. ງາມໆ. ທິວທັດທຳມະຊາດຢູ່ຖ້ຳນົກນາງແອ່ນ. ເບິ່ງແມ່ນ້ຳພີ່ນ້ອງ ຈະມີເຮືອມາຢູ່ນີ້ສອງລຳ. ທາງພຸ້ນກໍຈະເປັນແມ່ນ້ຳຄືກັນ.